ມື້ນີ້ຕຸພຸດມີພາລະກິດໄປຕາມຫາບຸບເຟທຸລຽນ ລາຄາ 599 ບາດຕໍ່ຄົນເນາະ ເຊິ່ງຢູ່ທີ່ ກທມ ປະເທດໄທ. ເຊິ່ງງານນີ້ແມ່ນຈັດຢູ່ທີ່ບິກຊີເນາະ ສາຂາອ່ອນນຸດນັ້ນເອງ. ຍ່າງອອກຈາກ BTS ສະຖານີອ່ອນນຸດບໍ່ຮອດ 5 ນາທີ ເຮົາກໍຮອດແລ້ວ, ນັ້ນກໍຄືບິກຊີ ສາຂາອ່ອນນຸດນັ້ນເອງ. ແລ້ວເຮົາກໍຈະເຈີປ້າຍເນາະ ຕ້ອນຮັບຢູ່ທາງໜ້າເລີຍ ແລ້ວກໍເອົາທຸລຽນມາກອງວາງໃຫ້ເຮົາເຫັນເນາະ. ເຊິ່ງຕຸພຸດມາກິນໃນຮອບ 2 ໂມງ ບ່າຍ 2 ໂມງເນາະ ເຊິ່ງໄດ້ພໍດີເປັນຄິວທີໜຶ່ງ. ເຊິ່ງເຂົາເຈົ້າກໍໃຫ້ມານັ່ງ ຫຼັງຈາກຈ່າຍເງິນແລ້ວ ເຂົາເຈົ້າໃຫ້ມານັ່ງຖ້າເນາະ ມານັ່ງຖ້າຢູ່ໂຕະທີ່ຈັດເປັນໂຊນຂອງບຸບເຟທຸລຽນ. ເຊິ່ງເມນູທີ່ເສີບແມ່ນ ນອກຈາກທຸລຽນສົດໆແລ້ວ ກໍຍັງມີນ້ຳຫວານທຸລຽນ ເຂົ້າໜຽວທຸລຽນ ອີ່ຫຍັງທີ່ກາງທີ່ທຸລຽນ ແກລ້ມທຸລຽນເນາະ ແລ້ວກໍມີໝາກໄມ້ອື່ນໆອີກ ເຊິ່ງວ່າຕຸພຸດບໍ່ໄດ້ແຕະເລີຍຈັກບາດເນາະ ຂໍຕັ້ງໃຈມາກິນແຕ່ທຸລຽນເນາະ. ເຊິ່ງທຸລຽນຢູ່ໃນນີ້ແມ່ນຈະມີຢູ່ສາມປະເພດ ກໍຄືປະເພດສຸກພໍດີກິນເນາະ ສຸກເລີຍ ແລ້ວກໍແມ່ນປະເພດແບບເນື້ອໄກ່ສີກວ່າຊັ້ນຊະ. ເຊິ່ງໂດຍລວມແລ້ວຕຸພຸດຄິດວ່າ ຕຸພຸດມັກກິນແບບສຸກພໍດີກິນຫັ້ນດີກວ່າເນາະ ເພາະແບບເນື້ອໄກ່ສີກຫັ້ນມັນ ບາງຄົນມັນກໍມັກ ແຕ່ວ່າຕຸພຸດຄິດວ່າມັນຈະແຂງເກີນໄປ. มีเจ้าหน้าที่ไปหาคุณลูกค้าที่โต๊ะเลยนะคะ ເຂົາເຈົ້າເລີ່ມໃຫ້ກ່ອນ 5 ນາທີເນາະ ກໍຄືຕໍ່ໃຫ້ກ່ອນວ່າຊັ້ນຊະ ບ່າຍ 2 ຢູ່ ແຕ່ວ່າເຂົາເຈົ້າເລີ່ມເສີບຕອນ 13 ໂມງ 55 ນາທີເນາະ. ກະຫຼັງຈາກທີ່ວ່າເຈົ້າໜ້າທີ່ເພິ່ນໄດ້ມາອະທິບາຍກົດກະຕິກາມາລະຍາດ ແລ້ວກໍແມ່ນເລີ່ມກິນແລ້ວບັດນີ້ເນາະ. ເຊິ່ງຕ່າງຄົນຕ່າງກໍກິນ ແລ້ວເທົ່າທີ່ຕຸພຸດມາເຫັນເນາະ ໃນຮອບນີ້ຫັ້ນ ເຂົາເຈົ້າຈັດຕັ່ງໄວ້ 50 ຕັ່ງເນາະ. ຈານທີສອງນີ້ແມ່ນກອບນອກນຸ້ມໃນ. ຈານທີສອງມາແລ້ວ ຈານທີສອງມາແລ້ວ ຫຼັງຈາກຜ່ານໄປຈານທຳອິດ. ຫຼັງຈາກທີ່ເຮົາກິນໝົດແລ້ວ ເຮົາສາມາດຍ່າງມາເລືອກເອົາໄດ້ເລີຍເນາະ ເພາະວ່າອັນທີ່ເພິ່ນແບບເພິ່ນແພັກໄວ້ບໍ່ ຫຼືວ່າແບບອັນທີ່ເພິ່ນແກະມາສົດໆນີ້ ກໍຖືວ່າເລີ່ມໄດ້ຕະຫຼອດ. ຈານທີສາມ ຈານທີສີ່ ຈານທີສີ່ ບຸບເຟທຸລຽນ ເຊີນດ້ານນີ້ເລີຍນະຄະ. ຜ່ານໄປພຽງ 14 ນາທີ ກໍໝົດໄປຈານທີສີ່ ຮູ້ສຶກວ່າອີ່ມ ຕ້ອງໄດ້ເບຣກໜ້ອຍໜຶ່ງ. ຈານທີຫ້າ ຜ່ານມາຈານທີຫົກ ເນາະ ທະບຽນດ້ານນີ້ໄດ້ເລີຍນະຄະ. ອີ່ມແຮງ. ເຊິ່ງຕູ້ບອກເລີຍ ໄດ້ເລີຍວ່າໃນມາກິນມື້ນີ້ແມ່ນຕູ້ພຸດບໍ່ໄດ້ກິນອັນອື່ນເລີຍເນາະ ນອກຈາກທຸລຽນສົດນັ້ນ ແລ້ວກະເອົາອັນນີ້ມາຕັດລຽນໜ້ອຍໜຶ່ງເນາະ ແລ້ວກໍໄປກິນຈານທີເຈັດເນາະ. ຈານທີເຈັດ ໜ້າຈະເປັນຈານສຸດທ້າຍແລ້ວ ເພາະວ່າກິນບໍ່ໄດ້ ຢ່າຫາເຮັດເດີ. ຊື້ອັນນ່າເປັນໜ່ວຍ ຫຼືວ່າຊື້ເປັນອັນນ່າ ຊື້ເປັນໜ່ວຍເອົາຊະ ມີເປືອກຫັ້ນນະ ເອົາໄປຊື້ໜ່ວຍທີ່ວ່າມັນຂະໜາດໃຫຍ່ຈັກ 3 ໂລ ຫຼືວ່າ 2 ໂລຫັ້ນນະ ເອົາໄປປອກກິນກໍພໍໄດ້ອີ່ມລະ ຄຸ້ມຄ່າຄຸ້ມລາຄາ. ແຕ່ອັນນີ້ບຸບເຟກະຢາກຈະບອກວ່າ ສຳລັບຄົນກິນຫຼາຍຖືວ່າຄຸ້ມເນາະ ສຳລັບຄົນກິນຫຼາຍຖືວ່າຄຸ້ມ ແຕ່ສຳລັບຄົນທີ່ກິນໜ້ອຍ ກິນໄດ້ໜ້ອຍ ບໍ່ຄຸ້ມ ເພາະວ່າຈັ່ງໃດກໍກິນບໍ່ໄດ້. ຕອນນີ້ຜ່ານມາ 50 ນາທີລະ ກໍຖືວ່າເປັນຮອບສຸດທ້າຍ ແລະ ຕູ້ພຸດກໍຄິດວ່າຈະເປັນຄັ້ງແລກ ແລະ ກໍຄັ້ງສຸດທ້າຍທີ່ວ່າຈະມາກິນທຸລຽນບຸບເຟນີ້ ບໍ່ຄຸ້ມ ຫຼາຍຢູ່ ແຕ່ເຮົາກິນບໍ່ຄຸ້ມ. ຂໍຈົບການຣີວິວບຸບເຟທຸລຽນຢູ່ບິກຊີເນາະ ຢູ່ບິກຊີ ຄົນລະ 599 ເນາະ 599. ແຕ່ວ່າຕູ້ຄິດວ່າຕູ້ກິນໄປກະຄືຊິປະມານເກືອບ 2 ໂລ ປະມານເກືອບ 2 ໂລ. ສະນັ້ນຖ້າໄລ່ເປັນຢູ່ບ້ານເຮົາ ທີ່ເປັນເຂົາເຈົ້າປອກແລ້ວຫັ້ນນະ 2 ໂລຫັ້ນນະ 2 ໂລກໍເກືອບລ້ານເນາະ. ແຕ່ສະແດງວ່າ 599 ໂລ 600 ບາດ ກໍປະມານ 300,000 ກວ່າ ກໍຖືວ່າຄຸ້ມ. ແຕ່ຈະບໍ່ເຮັດອີກລະ ຈະບໍ່ກິນແບບນີ້ອີກລະ. ບາຍ. ໝົດໂມງ ສົນໃຈບຸບເຟໄໝຄະ? ນັ່ງ ຂໍນັ່ງພັກຜ່ອນກ່ອນ.